ອາຈານ, ນ້ອງຊື່ນາງ ອຸມາພອນ ພະຍາບານສາຍກົງ ປີທີ 1 ຈະມາສາທິດການໃສ່ອົກຊີໃຫ້ຄົນເຈັບ. ສະບາຍດີພໍ່, ລູກເປັນພະຍາບານປີທີ 1 ຈະມາໃສ່ອົກຊີໃຫ້ພໍ່. ດຽວລູກໄປກຽມອຸປະກອນກ່ອນ. ຢ້ານຄົນເຈັບບໍ່ໃຫ້ໃຊ້ທູບໃຊ້ທຽນ ຫຼືວ່າຫຼິ້ນໂທລະສັບ ເພາະວ່າ ໂອຊີມັນມີເຊື້ອໄວຟາຍເນາະ ມັນອາດຈະເຮັດໃຫ້ລະເບີດໄດ້. ດຽວເຮົາຈະໄປລ້າງມື. ແລະ ເຮົາຈະມາກວດເບິ່ງໂອຊີທຸກໆເທື່ອ 30 ນາທີເນາະ ແລ້ວກະປ່ຽນນ້ຳອອກ ຖ້າວ່ານ້ຳມັນເບິດ ສາມາດປ່ຽນອອກໄດ້ ແລະ ເຮົາຈະໄປບັນທຶກລົງໃສ່ເອກະສານ.